ມື້ທີ 19 ຮອບທີ 1 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BXTrade ຢູ່ໃນໜ້າກຣາຟຂອງກຣາຟ Dogecoin ເຊິ່ງໃນມື້ທີ 19 ນີ້ຂ້ອຍຈະໃຊ້ກຣາຟ Dogecoin ໃນການປັ້ນ. ດຽວມາເບິ່ງກັນທີ່ອໍເດີແລກເລີຍເນາະ. ມື້ນີ້ເປັນມື້ວັນອາທິດເນາະ ຕະຫຼາດຄ່ອນຂ້າງວ່າຈະບໍ່ງາມປານໃດເນາະ ໃນຕະຫຼາດມື້ວັນເສົາວັນອາທິດ ເພາະວ່າວອລຸ່ມການຊື້ຂາຍມັນໜ້ອຍ. ໂອເຄ ມື້ນີ້ຂ້ອຍຈະຈັດໄປທີ່ອໍເດີເຊລຮອບໜຶ່ງເນາະ. ອໍເດີແລກຈັດໄປທີ່ອໍເດີເຊລ. ມາເບິ່ງນຳກັນວ່າອໍເດີແລກຂອງຂ້ອຍຈະວິນໃຫ້ໄດ້ຫຼືບໍ່. ມື້ນີ້ເນາະ ມື້ນີ້ເປັນມື້ທີ່ Bitcoin ຂຶ້ນມາສ້າງ all time high ໃໝ່ເນາະ ຢູ່ທີ່ 1257 125 ປາຍ. ເບິ່ງວ່າອໍເດີນີ້ຈະລົງໄດ້ບໍ່. ລົງມາລູກ ລົງມາ. ອໍເດີແລກແຫກມາແນ່ໆ. ລົງມາ ດັນລົງມາ ລົງມາໜ້ອຍດຽວ. ບໍ່ທັນ. ບໍ່ທັນບໍ່ເປັນຫຍັງເນາະ. ມື້ນີ້ຂ້ອຍຈະຄູນເງິນມາເປັນ 15 ມີໂອກາດສີ່ຄັ້ງໃນການຄູນເງິນ. ໂອ້ ມາລົງແທ່ງນີ້ແທນ. ມາເບິ່ງກັນທີ່ອໍເດີນີ້ເລີຍ. ມາ ມື້ນີ້ຂ້ອຍຈະໄປທີ່ອໍເດີເຊລອີກຮອບໜຶ່ງ ຂາຍອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີທີສອງຈະລົງໃຫ້ຂ້ອຍໄດ້ຫຼືບໍ່. ລົງມາລູກ ລົງມາ ດັນລົງມາ ດັນລົງມາ ດັນລົງມາ. ຢ່າໄດ້ ຢ່າໄດ້ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ໂອ້ໂຫ ດີດແຮງແທ້ ດີດຂຶ້ນແຮງກໍລົງແຮງລູກ. ລົງມາ ດັນລົງມາກ່ອນ. ເອີ ລົງມາອີກ ລົງມາ ລົງມາ. ສາມ ສອງ ໜຶ່ງ ສວຍງາມ. ໄມ້ທີສອງ ເຮົາຄູນເງິນວິນ ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າ ຕາມແຜນການເດີນເງິນຂອງເຮົາເລີຍ. ແຜນທີ່ຈະເທຣດໃນຕອນນີ້ເນາະ ຕະຫຼາດມັນເປັນຈັ່ງໃດບຸ ບໍ່ຄ່ອຍງາມປານໃດ ເປັນແບບນີ້ ສັບຂຶ້ນສັບລົງຢູ່ ປະມານນີ້ ແລ້ວກະລົງແບບຊີ້. ໂອເຄ ມາ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ. ໂອ້ ເຫຼືອໄຊໄວ້ຫຼາຍແທ້. ອໍເດີນີ້ຄ່ອນຂ້າງສ່ຽງໜ້ອຍໜຶ່ງ ເພາະວ່າແທ່ງກ່ອນໜ້ານັ້ນມັນປະຕິເສດລາຄາເຫຼືອລາຄາຄາດຫວັງ ມີໂອກາດຂຶ້ນໄປບິດດ້ານເທິງ ແລ້ວກໍມີໂອກາດລົງໄດ້ຄືກັນ ແຕ່ໂອກາດລົງຈະໜ້ອຍກວ່າສຳລັບອໍເດີນີ້. ແຕ່ວ່າຂ້ອຍໄດ້ຕັດສິນໃຈຂາຍໄປແລ້ວ. ມາລຸ້ນນຳກັນວ່າອໍເດີນີ້ຈະສາມາດລົງໃຫ້ຂ້ອຍໄດ້ຫຼືບໍ່. ໂອ້ ຂຶ້ນໄປປິດລາຄາດ້ານເທິງແທ້ໆ. ກ່ອນທີ່ຈະອອກມື້ກີ້ນີ້ເຫັນມັນດີດຄ່ອຍໆ ພໍດີອອກປຸບມັນດີດລົງມາ ຖິ້ມໄຊໄວ້ຫຼາຍເລີຍ. ມາ ບໍ່ເປັນຫຍັງ ໄມ້ນີ້ພາດ ຂ້ອຍຈະຄູນເງິນມາເປັນ 15. ໂອ້ ຕອນນີ້ຂຶ້ນສູງແທ້. ຂຶ້ນໄປຕາມຖານເລີຍກໍໄດ້ ຂຶ້ນໄປເລີຍ ຂຶ້ນໄປຕາມຖານເລີຍ. ມາ ໄມ້ນີ້ຂ້ອຍຈະຈັດໄປທີ່ອໍເດີບາຍເດີ ເພາະວ່າມັນຖິ້ມໄຊ ຖິ້ມລາຄາຄາດຫວັງ ບວກກັບຍັງບໍ່ທັນຂຶ້ນໄປເຖິງຖານແນວຕ້ານດ້ານເທິງ. ອ້າວລູກ ຖືວ່າລົງມາກ່ອນລະ. ຂຶ້ນໄປລູກ ຂຶ້ນໄປປິດລາຄາດ້ານເທິງ ຂຶ້ນໄປປິດລາຄາດ້ານເທິງ. ຂຶ້ນໄປ ຂຶ້ນໄປ ໄດ້ບໍ່? ໂອເຄ ຂຶ້ນໄປສູງໆເລີຍ ຂຶ້ນສູງໆເລີຍ. ໄອ້ ຢ່າຟ້າວລົງແມ້ ຢ່າຟ້າວລົງ ຢ່າຟ້າວລົງ ຂຶ້ນໄປກ່ອນ. ປິດໃຫ້ໄດ້ບໍ່? ປິດໃຫ້ໄດ້ບໍ່? ຂຶ້ນໄປປິດໃຫ້ໄດ້ບໍ່ລູກ ໄມ້ນີ້? ຂຶ້ນໄປໜ້ອຍດຽວ ອີກໜ້ອຍດຽວ ອີກໜ້ອຍດຽວ. ໂອ້ໂຖ ບໍ່ຍອມຂຶ້ນ. ຕອນນີ້ຂ້ອຍພາດມາສອງອໍເດີແລ້ວ. ໄມ້ນີ້ຈະເປັນໄມ້ຄູນເງິນໄມ້ທີສາມ. ໂອ້ ມັນບໍ່ຂຶ້ນແລ້ວໄດ໋ ບາດນີ້ມີແຮງຂາຍເຂົ້າມາສອງແທ່ງແລ້ວ. ມາເບິ່ງທີ່ອໍເດີນີ້ເລີຍ. ໄມ້ນີ້ຂ້ອຍຈະຈັດໄປທີ່ອໍເດີເຊລ ຂາຍອີກຮອບ. ໂອ້ຍ ລົງຍາວແທ້ລູກ. ລົງມາຕາມຖານພໍດີເລີຍ. ໄມ້ນີ້ສ່ຽງເລີຍ ລົງມາຫາຖານດ້ານລຸ່ມເລີຍ. ໂອ້ ນຶກວ່າຊິຈົ່ງວາງໄວ້ມື້ກີ້ນີ້ ລົງມາຫາໂຕນີ້ພໍດີເປະເລີຍ. ຊິໄດ້ຄູນເງິນໄມ້ທີສີ່ແທ້ແບບນີ້. ລົງມາກ່ອນໄດ້ບໍ່ລູກ? ລົງມາໄດ້ບໍ່? ລົງມາລູກ. ເອີ ຊັ້ນແຫຼະ. ລົງມາອີກ ລົງມາອີກ. ຢ່າກັບເດີ ຢ່າກັບ ຢ່າກັບ. ລົງມາກ່ອນ ລົງມາກ່ອນ. ລົງມາ ລົງມາ. ອີ ຢ່າຟ້າວ ຢ່າຟ້າວ ໃຈເຢັນໆລູກ. ດີດກັບ. ໂອ້ ສະເໝີ. ບໍ່ເປັນຫຍັງເນາະ ບໍ່ໄດ້ບໍ່ເສຍ ສະເໝີ. ອັນນີ້ຈະໄປ 30 ຄືເກົ່າ. ໂອ້ ລົງແທ່ງນີ້ແທນເນາະ ຊິລົງຍາວເລີຍກໍບໍ່ໄດ້ເນາະ. ມາ ອໍເດີນີ້ເດີ ກຽມເລີຍ. ຕອນນີ້ຕຳຖານນ້ອຍຢູ່ ຫຍໍ້ຂຶ້ນໄປໄດ້ບໍ່? ຫຍໍ້ເອົາໄສ້ດ້ານເທິງໄດ້ບໍ່? ໂອເຄ ມາ ໄມ້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ ຂາຍໄປອີກຮອບໜຶ່ງ. ລົງຍາວໆເລີຍລູກ ລົງຍາວໆເລີຍບາດນີ້ນະ ບໍ່ມີຖານແລ້ວ ລົງເລີຍ. ອຸ້ຍ ຢ່າຟ້າວ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ເອົາແລ້ວ ເຮັດອີກແລ້ວບາດນີ້. ລົງມາກ່ອນລູກ ລົງມາກ່ອນ. ໄດ້ບໍ່? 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 ໂອ້ ເສັດບາດນີ້ ຊິໄດ້ຄູນເງິນໄມ້ທີສີ່ແທ້ໆ. ນີ້ແຫຼະຕະຫຼາດວັນເສົາວັນທິດເນາະ. ເອີຍ ລົງມາແລ້ວ ລົງມາແລ້ວ ລົງມາໄດ້ເສີຍ ສວຍ. ໂອ້ ນຶກວ່າຊິບໍ່ລົງແລ້ວ ດີດໃຫ້ 2-3 ວິສຸດທ້າຍ. ໂອເຄ ຕອນນີ້ຂ້ອຍກັບມາມີກຳໄລແລ້ວ ກັບມາມີກຳໄລແລ້ວ. ມາ ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າ ໄມ້ນີ້ ດຽວຈະກຽມເລີຍ. ຂ້ອຍຄິດວ່າມີໂອກາດລົງມາຫາຖານແນວຮັບດ້ານລຸ່ມພີ້. ມານີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ. ເອົ້າ ກົດປຸບດີດຮວດຂຶ້ນ. ໂອເຄ ລົງມາແລ້ວ ລົງມາລູກ ລົງມາຍາວໆເລີຍ. ຄ່ອຍໆໄຕ່ລະດັບລົງມາແບບງາມໆ ຄ່ອຍໆໄຕ່ລະດັບລົງມາແບບງາມໆ. ໂອເຄ ຂະຫຍັບລົງມາອີກໜ້ອຍໜຶ່ງ ທະລຸໄສ້ໂຕເກົ່າຫັ້ນ ທະລຸລົງມາ ທະລຸລົງມາລູກ. ຢ່າກັບຂຶ້ນໄປເດ້ ທະລຸລົງມາ. ຢຸດ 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 ຢຸດ. ໂອ້ ຕຳເສັ້ນລາຄາ. ລົງມາກ່ອນລູກ ລົງມາກ່ອນ ລົງມາ. ໂອ້ ຂຶ້ນໄປຊ້ຳ. ມາ ບໍ່ເປັນຫຍັງ ໄມ້ນີ້ຂ້ອຍຈະຄູນເງິນມາເປັນ 15. ໂອ້ ມື້ນີ້ວິນເຣດຕ່ຳເນາະ ວິນເຣດຕ່ຳແຮງ ພາດໄປສີ່ອໍເດີ ແລ້ວວິນສອງທັດ. ມາ ບໍ່ເປັນຫຍັງເນາະ ໄມ້ນີ້ຂ້ອຍຈະຄູນເງິນມາເປັນ 15 ເມື່ອກີ້ຂ້ອຍພາດໄປ. ອໍເດີນີ້ເລີຍ ອໍເດີນີ້ຂ້ອຍຈະຍັງເຊລອີກຮອບໜຶ່ງ ເຊລກ່ອນ ຂ້ອຍຄິດວ່າໜ້າຈະພັກໂຕ. ໂອ້ ຢ່າຈົ່ງໄສ້ແບບນັ້ນ. ໂອ້ ຄັນຈົ່ງໄສ້ແບບນີ້ນີ້ ມັນຂຶ້ນໄປປິດແທ້. ຄັນຂຶ້ນໄປປິດເຕັມໆ ເມື່ອກີ້ນີ້ມີໂອກາດພັກໂຕກ່ອນທີ່ຈະຂຶ້ນ ຄັນວ່າຈະຂຶ້ນເນາະ. ລົງມາໄດ້ບໍ່? ໂອ້ຍ ລົງມາລູກ ເອີ ຊັ້ນແຫຼະ. ອີກໜ້ອຍດຽວ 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 ດັນລົງມາ. ໂອ້ ບໍ່ຮອດຊ້ຳ ບໍ່ຮອດຊ້ຳ. ປິບ ໂອເຄ ສວຍ ສວຍງາມ ສວຍງາມ. ດີດລົງມາຕອນທ້າຍອີກ ຖືວ່າຂ້ອຍວິນໄປ ໄມ້ຄູນເງິນ. ມາ ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າເນາະ ກັບມາເດີນ 10 ຫຼຽນຄືເກົ່າ. ນີ້ ໂອ້ ລົງຍາວແທ້. ກຽມອໍເດີນີ້ເລີຍ ອໍເດີນີ້ຂ້ອຍຈະຕາມເຊລໄປອີກຮອບໜຶ່ງ ຕາມເຊລໄປອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີນີ້ຈະລົງໃຫ້ຂ້ອຍໄດ້ຫຼືບໍ່. ລົງມາລູກ ລົງມາ. ໂອເຄ ດັນລົງມາ ດັນລົງມາ ແທ່ງຍາວໆນີ້. ໂອ້ຍ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ລົງມາກ່ອນລູກ ລົງມາກ່ອນ. ແຮງຂາຍຫຼາຍຂະໜາດນີ້ ດັນລົງມາ ດັນລົງມາ. ໄດ້ບໍ່ ໄດ້ບໍ່? ໂອ້ ບໍ່ເໜັງເລີຍ. ໂອ້ ດັນຂຶ້ນຊ້ຳ. ໂອເຄ ມາ ພາດ ມັນຈະຄູນເງິນມາເປັນ 15. ໂອ້ ໄດ້ຄູນເງິນອີກລະ. ມາເບິ່ງກັນທີ່ອໍເດີນີ້ເລີຍ. ແນວໂນ້ມລົງເນາະ ແຕ່ວ່າມີແຮງຊື້ເຂົ້າມາແຊກຫຼາຍແຮງ ແຖມມາແຊກໃນອໍເດີລໍຜົນອີກ. ມາ ກຽມອໍເດີນີ້ເລີຍ. ຫຍໍ້ຂຶ້ນໄປໜ້ອຍໜຶ່ງລູກ ຫຍໍ້ເອົາໄສ້ໜ້ອຍໜຶ່ງ. ມາ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ. ກຽມອອກອໍເດີນີ້ລົງຍາວແທ້. ລໍຜົນລົງຍາວໆໄດ້ບໍ່? ຢ່າວ່າໄດ້ຊິເປັນຂຽວອີກ. ດັນລົງໄປລູກ ດັນລົງໄປ. ໄມ້ນີ້ໄມ້ຄູນເງິນເດ້ 15 ຫຼຽນ. ດັນລູກ ດັນລົງ. ຢ່າເຮັດຈັ່ງຊັ້ນ ດັນລົງ ດັນລົງ ຍາວໆ ຄືແທ່ງກຽມອອກອໍເດີແດ່. ດັນລົງມາຍາວໆ. ໂອເຄ ດັນລົງມາ. ໂອເຄ ຊັ້ນແຫຼະ. ດັນລົງມາ. ໂອເຄ ສວຍ. ແນວນີ້ແຫຼະ ແນວນີ້ແຫຼະ. ຢ່າເດ້ ເຈົ້າຢ່າເດ້. ສາມ ສອງ ໜຶ່ງ ສວຍງາມ. ວິນແລ້ວກໍຈະກັບມາເດີນ 10 ຫຼຽນຄືເກົ່າ. ໂອເຄ ຕອນນີ້ຂ້ອຍກຳໄລຢູ່ທີ່ 16 ເນາະ ອີກອໍເດີດຽວເທົ່ານັ້ນກໍຖືວ່າຈະບັນລຸເປົ້າໃນຮອບທີໜຶ່ງ. ອອກອໍເດີໄປ 10 ອໍເດີລະ ໂອ້ ຄ່ອນຂ້າງຫຼາຍ. ມາອໍເດີນີ້ເລີຍ. ມາ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ. ຖ້າວ່າອໍເດີນີ້ສາມາດລົງມາປິດອໍເດີເຊລໃຫ້ຂ້ອຍໄດ້ ກໍຖືວ່າຂ້ອຍຈະບັນລຸເປົ້າເລີຍ. ລົງມາລູກ ຂໍຍາວໆລູກ ຂໍຍາວໆ ຂໍລົງມາແບບຍາວໆໄດ້ບໍ່? ໂອເຄ ດັນລົງມາລູກ ດັນລົງມາ ດັນລົງມາລູກ ດັນລົງມາ. ໂອເຄ ສວຍ ໂອເຄ ຊັ້ນລະ ຊັ້ນລະ ຊັ້ນລະ. ອັນນີ້ໜ້າຈະກິນແບບງາມໆ ກິນເຕັມເລີຍ. ເຈົ້າຢ່າໄດ໋ ເຈົ້າຢ່າຍໍຂຶ້ນໄປເດ້. ຢ່າລູກ ເບຣກໄວ້. ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມ. ຖືວ່າຮອບທີໜຶ່ງໃນມື້ທີ 19 ກໍຖືວ່າຂ້ອຍບັນລຸເປົ້າແລ້ວ ເກີນມາເຈັດຈຸດປາຍເນາະ ກໍຖືວ່າເປັນການດີ. ອັດຕາຊະນະເນາະ ອັດຕາວິນເຣດຢູ່ທີ່ 45.45 ຄ່ອນຂ້າງວ່າຕ່ຳເນາະ. ອອກອໍເດີໄປທັງໝົດຢູ່ທີ່ 11 ອໍເດີ ວິນໄປຢູ່ທີ່ຫ້າອໍເດີ ສະເໝີອໍເດີໜຶ່ງ ເສຍຫ້າອໍເດີ. ມື້ທີ 19 ຮອບທີໜຶ່ງ 25.75 ຖືວ່າຕາມເປົ້າ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງ ສາມາດທັກເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້. ຂ້ອຍເອງພ້ອມໃຫ້ຄຳແນະນຳ.